ເລຂາພັກແຂວງຜົ້ງສາລີຕ້ອນຮັບລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ. ໃນຕອນເຊົ້າຂອງວັນທີ 5 ກຸມພາ 2026 ນີ້ ທີ່ຫ້ອງຮັບແຂກຂອງສຳນັກງານອົງການປົກຄອງແຂວງຜົ້ງສາລີ, ທ່ານພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງຜົ້ງສາລີ ພ້ອມດ້ວຍຄະນະ ໄດ້ຕ້ອນຮັບທ່ານ ໂພໄຊ ໄຊຍະສອນ ກຳມະການສູນກາງພັກ, ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ ພ້ອມດ້ວຍຄະນະ. ໂອກາດນີ້ ທ່ານພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງຜົ້ງສາລີ ໄດ້ກ່າວຕ້ອນຮັບ ແລະ ລາຍງານສະພາບການພັດທະນາເສດຖະກິດສັງຄົມຂອງແຂວງຜົ້ງສາລີ, ໂດຍສະເພາະແມ່ນສະພາບພູມສັນຖານ, ທ່າແຮງ ແລະ ສິ່ງທ້າທາຍ ໃຫ້ທ່ານລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ ພ້ອມດ້ວຍຄະນະໄດ້ຮັບຊາບ. ຈາກນັ້ນ ທ່ານ ໂພໄຊ ໄຊຍະສອນ ກຳມະການສູນກາງພັກ, ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ ໄດ້ແຈ້ງຈຸດປະສົງໃນການມາເຄື່ອນໄຫວເຮັດວຽກຢູ່ແຂວງຜົ້ງສາລີ ໃຫ້ທ່ານເລຂາພັກແຂວງຜົ້ງສາລີ ພ້ອມດ້ວຍຄະນະຮັບຊາບ, ເປັນຕົ້ນແມ່ນການລົງເຄື່ອນໄຫວຢ້ຽມຢາມພົບປະກັບຄະນະນຳ ແລະ ພະນັກງານພະແນກແຮງງານ ແລະ ສະຫວັດດີການສັງຄົມແຂວງຜົ້ງສາລີ, ລົງມອບເຄື່ອງຈຳນວນໜຶ່ງໃຫ້ໂຮງຮຽນສາມັນກິນນອນຊົນເຜົ່າແຂວງຜົ້ງສາລີ. ໂອກາດນີ້ ທາງກະຊວງແຮງງານ ແລະ ສະຫວັດດີການສັງຄົມແຂວງຍັງໄດ້ມອບລົດຈັກໜຶ່ງຄັນ, ເຂົ້າສານ ແລະ ເຄື່ອງບັນເທົາທຸກຈຳນວນໜຶ່ງໃຫ້ແຂວງຜົ້ງສາລີຕື່ມອີກ.